ມາດູການເກັບຜ້າຂອງສາມະເນນເນາະ ກ່ອນຊິເຮົາຊິຄຸມຮັດເອິກ ຫຼືວ່າຄຸມດອງເນາະ ເຮົາເບິ່ງວິທີເກັບຜ້າ. ເອົ້າ ມາງ່ອງໆຫຍັງຢູ່ນີ້ອີກ ອັນນີ້. ການເກັບຜ້ານີ້ກໍວິຖີວິຖັນແດ່ໜ້ອຍໜຶ່ງ. ເຊະ ມາບັດ. ເອົ້າ ເປັນບ້າແລ້ວບັດນີ້ ໝາໂຕນີ້ເປັນບ້າແລ້ວບັດນີ້. ເອົາໄປສີດຢາກັນບ້າໄດ້ຈັ່ງໃດ? ເອົ້າ ເອີ ໂອ້ ວິຖີວິຖັນຂະໜາດນີ້ເດ້ບໍ່ນີ້. ເອົາ ໄດ້ລະຕິ. ບໍ່ເອົາຄຸມງາມບໍ່ ແທ້ ບໍ່ເອົາຄຸມອັນເຈົ້າອາຍກວ່າ ເອົາຄຸມແຂງມາດຽວວ່າ. ນະ ມາເບິ່ງວິທີການຄຸມຜ້າ ຄຸມທີລະຄົນ. ການຈັບ ບອກນີ້ຕິ ການຈັບ ວິທີການຈັບ. ການຮັດດອງຂອງສາມະເນນ. ນີ້ ເຮົາພາມາເປັນຈັ່ງຊີ້ແລ້ວ ກໍຫົກເຄິ່ງ ເຄິ່ງ ແຫກໂຕກໍໄດ້ ແຫກໂຕວ່າເອົາສັ້ນເອົາຍາວ ພໍແຕ່ດຶງສະບົງຂຶ້ນໜ້ອຍໜຶ່ງ. ດຶງສະບົງຂຶ້ນໜ້ອຍໜຶ່ງ ຕາມໃຈ ແລ້ວແຕ່ຊິເອົາ ຜູ້ໃຫຍ່ຜູ້ສູງ ຜູ້ນ້ອຍຜູ້ເຕ້ຍຜູ້ຕຸ້ຍ. ເຮັດແບບນີ້ໄດ້ ດຶງນີ້ ດຶງອອກງາມ ໆ ນີ້ ດຶງອອກງາມໆ ຢ່າງນີ້ ແລ້ວກໍໝູນຊ້າຍ 100 ອົງສາ. ເອົາ 100 ເລີຍບໍ່? 100 ອົງສາ ແລ້ວກໍນີ້ ສັ້ນໆດີໆ ກໍແອວເຂດໜ້ອຍໜຶ່ງ ນີ້ ແລ້ວກໍໃສ່ບ່າຂ້າງຍັງບໍ່ຮູ້ ຂ້າງຂວາຂ້າງຊ້າຍ ແລ້ວກໍບໍ່ຮູ້ ແລ້ວກໍນີ້ ກໍຂຶ້ນມາຂ້າງນີ້ ກໍເອົາຫາລົງນີ້ ຮຽບຮ້ອຍ. ຂີ້ບໍ່ຂີ້ຮ້າຍເລີຍ ແລ້ວກໍຂີ້ຮ້າຍເລີຍ ແລ້ວກໍຂີ້ຮ້າຍເລີຍ ນີ້. ເອົາມາເບິ່ງທາງຫຼັງເບິ່ງ ຫັນຫຼັງມາເບິ່ງວ່ານີ້. ເອົາເທື່ອເປັນໜຶ່ງ ຕັດແລ້ວມາເບິ່ງທາງຫຼັງເບິ່ງ. ຄືໂຕນີ້ນີ້ ເອີ ເອົາ ຮັດບາດນີ້. ຮັດ ມັນຊິໂປດຫຼືບໍ່ໂປດບໍ່ຮູ້ ມັນໂປດກະແລ້ວ. ເອົາມາຍັບດູມັນໂປດນະ. ອັນນີ້ຄືຍາວໄປ. ນີ້ ວິທີມັດກໍເອົາມາໃສ່ຂ້າງຫຼັງຈັ່ງຊີ້ ແລ້ວກໍ ມ້ວນ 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 ມ້ວນ. ແປັບໜຶ່ງ. ຄໍຫັກຢູ່. ອ້າວ ກໍມີໂປ້ຊ້ຳ. ຮຽບຮ້ອຍ. ນີ້ ພຽງແຄ່ນີ້ກໍໄປບິນທະບາດໄດ້ແລ້ວ. ເອົາແບບນີ້ໄດ້ບໍ່? ເດີ ຕາມສະບາຍເລີຍ. ໂອ້ ບໍ່ທຳມະດາ. ເຮັດເປັນທ່າສັງຂານເລີຍ. ນີ້ ຂ້ອຍຢຽບໄວ້. ອໍ ນີ້ຂ້ອຍຢູ່ຊ່ອຍ ມາຕິ. ເພື່ອຊິຄຸມໄດ້ແຕ່ລະອົງນີ້ ບໍ່ທຳມະດາ ລີລາຂະໜາດເດ້. ຂອງລີລານີ້ໃຫ້ 1 ເຕັມ 100 ເລີຍ. ຄຸມລີລາຫຼາຍກວ່າຄວາມຄຸມ. ແມ່ນ ເຮົາຕ້ອງຄຸມນັ້ນນະ ເຮົາຕ້ອງຄຸມນັ້ນ. ຖ້າເຮົາຄືຍາວກາຍເປັນແປ້ງບົດແລ້ວວ່າ. ໂອເຄຄ່ະ. ຍາວຄື ນີ້ກະ ຕົວນີ້ອີ່ມາຄຸມຜ້າອີກແລ້ວ. ໄອ້ເຈ້ຍອີ່ມາຄຸມຜ້າໃຫ້ເບິ່ງ. ກັດໜ້ອຍໜຶ່ງ. ເອົາ ດຶງບໍ່ອອກບາດນີ້. ດຽວໆ ອູ້ ຈຸບຢ່າງນີ້ຕົວະ ໄປໂລດ ຄຸມໄປໂລດ. ໂລດ ໂລດ ຄຸມ ບໍ່ໃຫ້ດຶງອອກແລ້ວ. ມ້ວນ 365 ອົງສາ. 300 ລ້ານ 300 ລ້ານ. ມັນແມ່ນ 360 ອົງສາເດ້ 365 ອົງສາ. 300 ລ້ານ. ນີ້ ວິທີຈອກຫັນກາ. ສະບອງບໍ່ສູງກໍແຮງ ສະບອງບໍ່ຕ່ຳ. ໂລ ເບິ່ງຈະໂຕ. ຍາວບໍ່? ນີ້ຂ້ອຍໝູນແຕ່ 500 ນີ້ຢ່າງດຽວນີ້. ເອີ ຈະແບ່ງໝູນໃຫ້ເດີ. ໂອເຄ ໂອເຄ ແຫຼະ ຈຸໜ້ອຍ. ໃຈຮ້ອນ ໃຈເຢັນໆ ໃຈເຢັນໆ ເປັນຫຍັງ? ຫາຍໃຈບໍ່ອອກແຫຼະ ເປັນຫຍັງໂດນລະ? ໃຈເຢັນໆ ເປັນຫຍັງ? ຢ່າຟ້າວ ຢ່າຟ້າວ. ໂຈວິງເສຍ ໂຈວິງເສຍ ໂຈເວຍສາງ ໂຈເວຍສິງ ໂຈກິນເບຍ ໂຈກິນເບຍ ໂຈເບຍກິນ. ເອີ ຮັກເດີ ມັນເປັນໃຫຍ່ຄືແມ່ມ່ານ. ເອີ ໃຫຍ່ແຕ່ທ້ອງເນາະ. ເອີ ຂ້ອຍເດ້. ທີນີ້ກໍໄດ້ຮັດເອິກ ໝູນໂຕເບິ່ງ ໝູນໂຕເບິ່ງຫັ້ນ ໂຕ ໝູນໂຕ ລຽບນຽນກິບ. 300 ອົງສາແລ້ວກໍຍັງບໍ່ພົ້ນເນຍ. ດຽວມັນໝູນ ຈະບຽດເນຍ. ໂອ້ຍ ເຮົາງາມເລີຍ ຄຸມນັ້ນ ຄຸມນັ້ນມີອັນເກັບຂອງເຮົາແລ້ວມາ. ອັນນີ້ອັນປົກກະຕິທີ່ນ້ອງເຮົາໃສ່ ເຈົ້າ ປີນ.